ກາບສະບາຍດີເບິດສູ່ຄູ່ສູ່ຄົນເດີ. ຄລິບນີ້ກໍມາພົບກັບຊ່ອງສາວພາພາເພີນອີກແລ້ວເນາະທຸກຄົນເນາະ. ມື້ນີ້ສາວພາກໍອອກມາຫາຊ້ອນຂຽດນາກັບບ່າວກາວເນາະທຸກຄົນເນາະ. ອອກມາຫາຊ້ອນຂຽດກໍມາແຕ່ແວ່ນແຕ່ເວັນເນາະທຸກຄົນ, ມາແຕ່ເວັນມາຫາໄຮ່ນາທີ່ວ່າເຮົາຊິຊ້ອນເນາະທຸກຄົນ ວ່າຕໍເຟືອງມັນລົ້ມຫຼືຍັງເນາະທຸກຄົນເນາະ. ມື້ນີ້ສາວພາກໍອອກມາຊ້ອນສອງຄົນເນາະທຸກຄົນ. ອອກມາຊ້ອນກະມານັ່ງຖ້າແບບຊີ້ແຫຼະທຸກຄົນເອີຍ, ນັ່ງຫາຈົກຄຸມ ຈົກຂຽດຖ້າ ເພາະວ່າສາວພາມາກະຮອດຍາມ ຮອດລະດູການຫາກົບຫາຂຽດແລ້ວເນາະທຸກຄົນເນາະ. ມັນຮອດຍາມໜາວແລ້ວນະທຸກຄົນ. ມັນຕົກແລ້ງແລ້ວ ຂຽດນ້ອຍມັນກະຊິເລີ່ມອອກເນາະທຸກຄົນ. ສາວພາກະອອກມາຫາຊ້ອນ ບ້ານສາວພາກະຊິຊ້ອນເອົາແບບຊີ້ແຫຼະທຸກຄົນເອີຍ, ໃສ່ມຸ້ງແບບນີ້ແຫຼະທຸກຄົນ ມານັ່ງຖ້າ. ເພາະວ່າເຮົາມາເລາະເບິ່ງໄຮ່ນາທີ່ວ່າມັນຕໍເຟືອງມັນແຈບແລ້ວ ເຮົາຊ້ອນມັນຊິງ່າຍເນາະທຸກຄົນເນາະ. ບ້ານທຸກຄົນນີ້ຊ້ອນແບບຄືບ້ານສາວພາຢູ່ບໍ່ເນາະທຸກຄົນເນາະ. ມາຫາຊ້ອນ ມາຫາແກ່ຂຽດ ບ້ານສາວພາເອີ້ນແກ່ຂຽດເນາະທຸກຄົນ. ແຕ່ວ່າບ້ານອື່ນເຂົາເອີ້ນຊ້ອນບໍ່ ຫຼືວ່າເອີ້ນຫຍັງກໍບໍ່ຮູ້ເນາະທຸກຄົນເນາະ. ບາດແລ້ວນັ່ງໄປນັ່ງມາກໍມາ ໝານີ້ກໍແລ່ນມານະທຸກຄົນ, ຈັກໝາຜູ້ໃດ ຮູ້ນະທຸກຄົນ ສາມໂຕນະ. ບ່າວກາກະເຫັນແລ້ວ ບ່າວກາກະເປັນຕາຮັກມັນນະທຸກຄົນ, ກໍເລີຍເອີ້ນເອົາມັນ ມັນກໍຮູ້ນະທຸກຄົນ. ຖ້າວ່າໄປເຈີຄົນອື່ນນີ້ ເຂົາຈັບໄປກໍໄດ້ນະທຸກຄົນ. ຮູ້ຂະໜາດໝາສາມໂຕ ຕາແພງ ຕາແພງນະທຸກຄົນ. ເພາະວ່າເຮົາເອີ້ນມັນ ມັນກໍມາໂລດທຸກຄົນ. ຕອນນີ້ກໍເລີ່ມຄ່ຳແລ້ວເນາະທຸກຄົນ, ກໍອອກລ່າເລີຍແຫຼະ ສາວພາກັບບ່າວກາເນາະທຸກຄົນເນາະ. ອາຊີບທີ່ຊຸມເພິ່ນມັກຫັ້ນນະ ອອກລ່າຕະຫຼອດນະທຸກຄົນ. ມາແລ້ວໄປຫາຊ້ອນ ຊ້ອນ 2-3 ບາດກໍໄດ້ນະທຸກຄົນ. ຂຽດບ້ານເຮົາມັນຫຼາຍເນາະທຸກຄົນເນາະ. ມັນອາກາດຮ້ອນມັນກໍອອກແບບຊີ້ແຫຼະເນາະທຸກຄົນເນາະ. ອາກາດຮ້ອນນະ ເຂົາອອກມາຫາຊ້ອນບ້ານສາວພາ. ຖ້າມື້ໃດລົມໆ ມັນຊິບໍ່ໄດ້ນະ, ຖ້າມື້ໃດອາກາດຮ້ອນມັນຊິໄດ້ເນາະທຸກຄົນເນາະ. ຕອນນີ້ເຮົາກະເລີ່ມຊ້ອນແລ້ວ ເພາະວ່າ 6 ໂມງແລງມັນກະຄ່ຳແລ້ວເນາະທຸກຄົນເນາະ. ມັນເລີ່ມຄ່ຳແລ້ວ ເຮົາກະຊ້ອນ ຊ້ອນກະໄດ້ບາດ ບາດແລກກະໄດ້ຫຼາຍໆເລີຍທຸກຄົນ. ໄດ້ປະມານຖ້ວຍໜຶ່ງເນາະທຸກຄົນເນາະ. ອັນນີ້ຫຼາຍໆ ສາວພາ ຫຼາຍສາວພາຖ້ວຍໜຶ່ງເນາະທຸກຄົນ. ເປັນຈັ່ງໃດບ້ານທຸກຄົນ ອອກຫາຊ້ອນຫາລ່າຄືສາວພາຢູ່ບໍ່ເນາະທຸກຄົນເນາະ? ອອກຫາຢູ່ຫາກິນຄືກັນຢູ່ບໍ່ເນາະທຸກຄົນເນາະ? ເອົາມຸ້ງຊ້ອນຄືກັນຢູ່ບໍ່ເນາະທຸກຄົນ? ບາດແລກກໍໄດ້ປະມານຖ້ວຍໜຶ່ງນີ້ນະ ບ່າວກາລາວຊວນໃຫ້ເບິ່ງເນາະທຸກຄົນເນາະ. ແຕ່ວ່າຂຽດມັນໂຕບໍ່ໃຫຍ່ເນາະທຸກຄົນ, ໂຕນ້ອຍໆເນາະ ຂຽດນະ ໂຕນ້ອຍໆ ຕັກກະແຕນນຳຂຽດນຳເນາະທຸກຄົນ. ມັນກໍສ່ຳນີ້ແຫຼະເນາະທຸກຄົນເນາະ ຂຽດນ້ອຍ. ຫຼືວ່າບ້ານອື່ນນີ້ຂຽດນ້ອຍນີ້ໂຕໃຫຍ່ຢູ່ບໍ່ເນາະທຸກຄົນ? ບາດແລກເຮົາກໍໃສ່ຂອງ ໃສ່ຂອງໄປເລີຍເນາະທຸກຄົນເນາະ. ຊ້ອນກະບໍ່ເຫິງເນາະທຸກຄົນ, ບໍ່ຮອດຊົ່ວໂມງ ສາວພາກໍເມືອແຫຼະທຸກຄົນເອີຍ, ເພາະວ່າເລີ່ມຫິວເຂົ້າແລ້ວເນາະທຸກຄົນ. ສາວພາກໍຊິຊວນບ່າວກາເມືອແຫຼະ ເພາະວ່າສາວພາອອກມາກະບໍ່ໄດ້ກິນເຂົ້າກິນນ້ຳເນາະທຸກຄົນ, ອອກມາກ່ອນເວລາເນາະທຸກຄົນເນາະ. ພາກັນເມືອແຫຼະ ຊ້ອນບໍ່ຮອດຊົ່ວໂມງນີ້ນະ ໄດ້ຫຼາຍເຕີບ ປະມານສອງສາມຖ້ວຍທຸກຄົນເດ້. ເກືອບເຄິ່ງຂອງນະ ວ່າບໍ່ຫຼາຍກໍໄດ້ເຄິ່ງຂອງນະທຸກຄົນ. ຂຽດຂາຄຳກໍຫຼາຍໆແຫຼະທຸກຄົນ. ເມືອແຫຼະທຸກຄົນເອີຍ. ຝາກກົດໄລ ກົດແຊ ກົດຄອມເມັນເປັນກຳລັງໃຈໃຫ້ແດ່ເດີທຸກຄົນ ໃນການເຮັດຄລິບຂອງສາວພານີ້ທຸກຄົນເອີຍ. ຝາກເປັນກຳລັງໃຈໃຫ້ກັນແດ່ເດີທຸກຄົນ.